ຮ່ອງຮອຍປະຫວັດສາດ ເລົ່າເລື່ອງປະຫວັດສາດຂອງສາທາລະນະລັດສັງຄົມນິຍົມຫວຽດນາມ. ເມື່ອກ່ອນ ປະທານ ໂຮຈິມິງ ເຄີຍໄດ້ຕັກເຕືອນປະຊາຊົນຢ່າງຖີ່ຖ້ວນວ່າ ປະຊາຊົນເຮົາຕ້ອງຮູ້ປະຫວັດສາດຂອງພວກເຮົາໃຫ້ທົ່ວທຸກມຸມຂອງປະເທດຫວຽດນາມ ແລະ ຖ້າປຶ້ມປະຫວັດສາດໄດ້ບັນທຶກບັນດາໜ້າຄຳຂອງເຊື້ອຊາດດ້ວຍພາສາ, ສ່ວນບັນດາຮ່ອງຮອຍປະຫວັດສາດກໍເປັນສັກຂີພະຍານທີ່ມີຊີວິດຊີວາທີ່ສຸດ. ໃນນັ້ນ ແຕ່ລະຮ່ອງຮອຍ ການເລົ່າຂານເລື່ອງລາວທີ່ແຕກຕ່າງກັນ ກໍມີຄວາມສວຍງາມສະເພາະພິເສດຂອງມັນ, ທັງເປັນຄວາມຊົງຈຳ ແລະ ຄວາມພາກພູມໃຈຂອງປະເທດຕື່ມອີກ. ຈາກນັ້ນກໍກາຍເປັນແຮງບັນດານໃຈອັນໃຫຍ່ຫຼວງຕໍ່ກັບການສຶກສາປະຫວັດສາດ, ຫຼໍ່ລ້ຽງນ້ຳໃຈຮັກຊາດ, ຄວາມພາກພູມໃຈຕໍ່ເຊື້ອຊາດຂອງຮຸ່ນໜຸ່ມນ້ອຍຫວຽດນາມໃນປັດຈຸບັນ. ໃນໄລຍະທີ່ຜ່ານມາ, ບັນດາຄວາມພະຍາຍາມປ່ຽນແປງຢ່າງມີຫົວຄິດປະດິດສ້າງໃນການສຶກສາປະຫວັດສາດ ກຳລັງຫັນປ່ຽນບັນດາໜ້າປະຫວັດສາດທີ່ແຂງກະດ້າງ ໃຫ້ກາຍເປັນບັນດາປະສົບການໃໝ່ທີ່ເຕັມໄປດ້ວຍຊີວິດຊີວາ, ເພື່ອໃຫ້ວິຊາປະຫວັດສາດບໍ່ພຽງແຕ່ເປັນການຮຽນຮູ້ເທົ່ານັ້ນ, ແຕ່ຍັງໄດ້ຮັບຄວາມຮັບຮູ້ດ້ວຍຈິດໃຈ. ຕົວຢ່າງ, ຮ່ອງຮອຍປະຫວັດສາດເສົາຫຼັກທຸງນະຄອນຫຼວງຮ່າໂນ້ຍ ໄດ້ຫັນປ່ຽນຈາກການທ່ຽວຊົມທາງດ້ານນອກໃນເມື່ອກ່ອນ ມາເປັນການທ່ຽວຊົມທາງດ້ານໃນ, ໂດຍແມ່ນສູນກາງອະນຸລັກຮ່ອງຮອຍປະຫວັດສາດທັງລ່ອງນະຄອນຮ່າໂນ້ຍ ໄດ້ນຳພານັກທ່ອງທ່ຽວເຂົ້າຊົມທັງສາມຊັ້ນຂອງສະຖາປັດຕະຍະກຳພາຍໃນ, ເຊິ່ງສາມາດຊ່ວຍໃຫ້ບັນດານັກທ່ອງທ່ຽວສາມາດເຂົ້າໃຈໄດ້ຢ່າງເລິກເຊິ່ງເຖິງຄຸນຄ່າວັດທະນະທຳອັນເປັນປະຫວັດສາດດ້ວຍທຸກໆອະໄວຍະວະອິນຊີ. ນາງ ມັກ ທິທູຮາ ສູນກາງອະນຸລັກຮ່ອງຮອຍປະຫວັດສາດ ກ່າວວ່າ, ທຸກໆຄວາມພະຍາຍາມປ່ຽນແປງໃໝ່ໃນການວາງສະແດງ ກຳລັງເສີມຂະຫຍາຍຄຸນຄ່າຂອງຮ່ອງຮອຍປະຫວັດສາດຂອງບັນດານັກທ່ອງທ່ຽວ ຮູ້ສຶກມີຄວາມປະທັບໃຈໃນການຄົ້ນຫາທ່ຽວຊົມບັນດາເລື່ອງລາວທີ່ແຂງກະດ້າງໃນເມື່ອກ່ອນ ໄດ້ຮັບການປ່ຽນແປງໃໝ່ຢ່າງມີຫົວຄິດປະດິດສ້າງ, ຊ່ວຍໃຫ້ຜູ້ຊົມໄດ້ເຂົ້າໃຈງ່າຍ ແລະ ເຊື່ອມໂຍງກັບອະດີດໄດ້ຢ່າງມີຊີວິດຊີວາ ຢ່າງເປັນທຳມະຊາດຂອງແຕ່ລະບາດກ້າວຕື່ມອີກ.